ຄົນທີ່ເປັນແມ່ ឡើងមក មកបានញ៉ាំណាក់បងប្អូន អើយកូន ហើយកូន សើចដាក់ញាតិតាន គេមកជួបជុំ ចាំយូរដល់ផ្ទះចាំម៉ែលំអើយ កូន អើយ ម៉ែ រកកូនក៏សប្បាយចិត្តដែរដាក់បងប្អូន ឥឡូវកូនមកហើយ លាម៉ែហើយ កូន មកណាកូន កូន កូន ច្រាប់ម៉ែណាកូន ច្រាប់ម៉ែ ច្រាប់ម៉ែកូន ម៉ែណាកូន។ កូនឯងល្អណាស់ កូនឯងតាំងស្មារតីឡើងណាកូន កូនមានម្ដាយ ហ្នឹងហើយ ម៉ែក៏ស្រឡាញ់ដែរ ស្រឡាញ់កូនណាស់ ស្ដាប់ម្ដាយណាកូន ម្ដាយល្អ ដល់បន្តទេ ធ្វើម៉េចកូន ស្ដាប់ម៉ែកូន កូនឯងស្ដាប់ម៉ែដែរ កូនឯងស្ដាប់ម៉ែអត់ ស្ដាប់ម៉ែដែរ ឥឡូវស្ដាប់ម៉ែ ស្ដាប់ម៉ែកូន ស្ដាប់ម៉ែ សូមអធិការខណ្ឌពោធិ៍សែនជ័យជួយរកដំណោះស្រាយ ជួយយកយុត្តិធម៌ឲ្យគ្នាផង គូដណ្ដឹងនេះស្លាប់មួយទាំងមូល សូមរកឡាននឹងផ្លាកលេខឡាននឹង ឡាននឹងមកអីគ្នាផង ព្រោះពេលកើតហេតុគឺកន្លែងងងឹតសូន្យ គ្នាអត់ដឹងឡានមកអីទេ ព្រោះឡានមកបុកពីមុខហើយទៅបាត់ សូមបងប្អូនជួយ share ទាំងអស់គ្នាផង បានទៅដល់អធិការខណ្ឌពោធិ៍សែនជ័យ កូនឯងកុំភ័យកូន តែថ្ងៃនេះយើងជួយក្នុងការរៀបចំការចាត់ចែងអីផ្សេងៗ គឺជួយអ្វីដែលយើងអាចជួយបាន បងផងខាងជាការពារ សម្រាប់អស់មានឡានម៉ូតូទៅជួយរួចរាល់ បងប្អូនអនាម័យ និងសម្រាប់បងប្អូនជួយតាមការល្អបងប្អូន ສະຫວັດດີ ແລະກະສະບາຍດີເຊັ່ນເກົ່າເຊັ່ນເຄີຍເດີ ພໍ່ແມ່ພີ່ນ້ອງ. ເປັນໃດພີ່ນ້ອງ ໃນເມື່ອໄດ້ເຫັນຄລິບຄວາມສູນເສຍຂອງທະຫານໃນສົງຄາມໃນຮອບສອງຂອງປະເທດໄທ ແລະ ກຳປູເຈຍ ກຳປູຊາຫັ້ນແຫຼະ ກໍຄືເຫັນແລ້ວມັນ ໃຫ້ດູຕົນພີ່ນ້ອງປະຊາຊົນທີ່ສູນເສຍ ຄົນທີ່ຮັກໄປ ເພາະສົງຄາມລະຫວ່າງທັງສອງປະເທດ. ໃນເມື່ອມັນເກີດຂຶ້ນແລ້ວກະ ທຸກຄົນກໍຕ້ອງຍອມຮັບ ເພາະຮັກສາແຜ່ນດິນໄທຂອງທັງສອງຝ່າຍ ແຕ່ກໍມີການສູນເສຍເກີດຂຶ້ນ ກໍຄືອາດຈະເປັນເພາະຖືກລຸກຫຼົງ ກໍລະຫວ່າງທັງສອງຝ່າຍນັ້ນລະ. ນີ້ລະສິ່ງທີ່ທຸກຄົນບໍ່ຢາກໃຫ້ມັນເກີດ ເພາະຄວາມສູນເສຍຂອງຊາວບ້ານ ຫຼືວ່າສູນເສຍນັກຮົບຂອງທັງສອງປະເທດ. ຫຼາຍໆຄົນກໍບໍ່ຢາກໃຫ້ມັນເປັນ ຂ້ອຍຄິດວ່າ ແຕ່ໃນເມື່ອມັນເກີດຂຶ້ນແລ້ວກໍຕ້ອງໄດ້ຍອມຮັບນັ້ນລະ. ກໍຄືເກີດຄັ້ງນີ້ ອາດຊິເປັນໄປໄດ້ບໍ່ ວ່າມັນຈະຈົບລົງກັນ ພີ່ນ້ອງ ພີ່ນ້ອງຄິດວ່າຈັ່ງໃດ? ອັນນີ້ຢາກຮູ້ຈາກພີ່ນ້ອງທັງສອງຝ່າຍ ຄິດວ່າມັນຈະຈົບກັນແບບໃດ? ກໍຄືຕອນນີ້ເຫັນບອກວ່າທາງດ້ານຂອງກຳປູເຈຍແມ່ນໄດ້ປັກທຸງຂາວຂຶ້ນ ກໍຄືອາດຈະຍອມລະ ອາດຈະ ຖ້າເກີດທຸງຂາວນີ້ມັນໝາຍເຖິງຄວາມສະອາດສົດໃສຂອງການຍອມແພ້ ກໍຄືຈົບລົງດ້ວຍດີ ຈົບລົງແລ້ວລະ ແຕ່ກໍບໍ່ແນ່ ທຸກຄົນວ່າຈັ່ງໃດ? ຄິດວ່າຈົບກັນແບບ ອາດຈະຈົບກັນບໍ່ ຫຼືອາດຈະມີອີກໃນຮອບຕໍ່ໄປ? ຂ້ອຍຄິດວ່າໜ້າຈະບໍ່ມີເນາະ ເພາະວ່າມັນເກີດມາກໍເສຍຫາຍຫຼາຍຢ່າງ ໃຫ້ແກ່ກັບທັງສອງປະເທດນັ້ນແຫຼະ. ຈັ່ງໃດກໍຂໍໃຫ້ມັນຈົບໄປດີໆ ບໍ່ຢາກໃຫ້ເກີດຂຶ້ນອີກ ພີ່ນ້ອງເອີຍ. ເຫັນແລ້ວມັນຫົດຫູ່ໃຈ ລຸຕົນພໍ່ແມ່ຂອງຜູ້ເປັນທະຫານ ຜູ້ຮັກສາແຜ່ນດິນ ກໍຄືຕ້ອງມາຈາກໄປເພາະສົງຄາມທັງສອງຝ່າຍນັ້ນລະ. ຈັ່ງໃດກໍຂໍໃຫ້ມັນຈົບລົງດ້ວຍດີເດີ ທັງສອງຝ່າຍພີ່ນ້ອງເອີຍ. ໂດຍສະເພາະພີ່ນ້ອງທາງຝັ່ງໄທເຮົາ ກໍບໍ່ຢາກໃຫ້ມັນເກີດຂຶ້ນອີກ ຢາກໃຫ້ແບ່ງກັນດ້ວຍດີ ໃຫ້ຈົບກັນທີ່ລຸ້ນຮອບທີສອງ ນັ້ນລະພີ່ນ້ອງເອີຍ. ຄືການເຮັດສົງຄາມມັນບໍ່ແມ່ນເລື່ອງງ່າຍໆ ເສຍທຸກສິ່ງທຸກຢ່າງ ບໍ່ວ່າຈະເປັນຕົ້ນທຶນ ແລະກະເສຍຫຼາຍຢ່າງ ແຕ່ຈຸດຫຼັກໆກໍຄືເສຍໃຫ້ກັບຄົນທີ່ເຂົາເຈົ້າຮັກແຜ່ນດິນໄທ ແຜ່ນດິນກຳປູເຈຍ. ຈັ່ງໃດກໍສູ້ໆ ຝາກເປັນກຳລັງໃຈທັງສອງປະເທດນັ້ນລະ. ຂໍໃຫ້ຈົບລົງໃນຮອບນີ້ ຮອບຕໍ່ໄປບໍ່ຢາກໃຫ້ມີ. ຈັ່ງໃດກໍ ສຳລັບຄລິບນີ້ຈົບໄວ້ພຽງສ່ຳນີ້ສາກ່ອນພີ່ນ້ອງເອີຍ. ຝາກເປັນກຳລັງໃຈໃຫ້ທັງສອງປະເທດ ຂໍໃຫ້ຕົກລົງກັນດ້ວຍດີ. ໄປແລ້ວຄັບ.